ວັນທີ 8 ພຶດສະພາ 2025 ທ່ານ ບຸນເຫຼືອ ພັນດານຸວົງ ຮັກສາການຫົວໜ້າຄະນະພົວພັນຕ່າງປະເທດສູນກາງ ໄດ້ຮັບການຕ້ອນຮັບ ແລະ ພົບປະກັບທ່ານ ອັນເດຣ ຄຣີໂມບ ກຳມະການກົມການເມືອງຂອງສະພາສູງສຸດຂອງພັກຣັດເຊຍເອກະພາບ, ຮອງປະທານຄະນະກຳມາທິການຕ່າງປະເທດຂອງສະພາສະຫະພັນແຫ່ງສະຫະພັນຣັດເຊຍ, ເນື່ອງໃນໂອກາດຕິດຕາມຄະນະຜູ້ແທນຂັ້ນສູງແຫ່ງ ສປປ ລາວ ນຳໂດຍທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ຜູ້ຕາງໜ້າພິເສດຂອງປະທານປະເທດແຫ່ງ ສປປ ລາວ ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະທີ່ຍິ່ງໃຫຍ່ຂອງປະຊາຊົນໂຊວຽດ ກໍຄືປະຊາຊົນຣັດເຊຍ ໃນສົງຄາມປ້ອງກັນປິຕິພູມຄົບຮອບ 80 ປີ. ການພົບປະຄັ້ງນີ້, ສອງຝ່າຍໄດ້ສະຫຼຸບຕີລາຄາສູງຕໍ່ຜົນສຳເລັດຂອງການພົວພັນຮ່ວມມືລະຫວ່າງພັກປະຊາຊົນລາວ ແລະ ພັກຣັດເຊຍເອກະພາບ ໃນໄລຍະຜ່ານມາ ໃນການຈັດຕັ້ງປະຕິບັດອະນຸສັນຍາວ່າດ້ວຍການເປີດກວ້າງ ແລະ ລົງເລິກການຮ່ວມມືຮອບດ້ານໃນສົກປີ 2023 ຫາ 2025. ພ້ອມກັນນີ້, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບແຜນງານການເຄື່ອນໄຫວຂອງສອງພັກໃນຕໍ່ໜ້າ ແລະ ໄດ້ຕາງໜ້າໃຫ້ແກ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ລົງນາມຮ່ວມກັນກັບຄູ່ຮ່ວມຕຳແໜ່ງຂອງພັກຣັດເຊຍເອກະພາບ ໃນອະນຸສັນຍາວ່າດ້ວຍການເປີດກວ້າງ ແລະ ລົງເລິກການຮ່ວມມືລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຣັດເຊຍເອກະພາບ ໃນສົກປີ 2025 ຫາ 2027 ເພື່ອເປັນບ່ອນອີງທີ່ສຳຄັນໃຫ້ການເຄື່ອນໄຫວຮ່ວມມືລະຫວ່າງສອງພັກໃນໄລຍະ 3 ປີໃນຕໍ່ໜ້າ.